ເວົ້າເລື່ອງເຮັດຂອງຢູ່ຂອງກິນນີ້ ຖ້າວ່າເປັນເມນູອາຫານລາວນີ້ ໂອ້ ເຄື່ອງປະກອບນີ້ຫຼາຍຄັກຫຼາຍແນ່ພີ່ນ້ອງເອີຍ. ກາບສະບາຍດີເບີດສູ່ຄູ່ສູ່ຄົນເດີ. ມາມື້ນີ້ມາແກງໜໍ່ໄມ້ຍີ່ປຸ່ນກິນນຳກັນເນາະທຸກຄົນ. ມີຄົນແນະນຳມາວ່າໜໍ່ໄມ້ແບບນີ້ແກງແຊບ ກະແຊບອີ່ຫຼີເດ້ທຸກຄົນ ຄືໜໍ່ຫຸ່ນບ້ານເຮົາເລີຍ. ແລະນີ້ກໍຄືເຫັດຊຸດເນາະທຸກຄົນ ມັນເປັນຊຸດໜຶ່ງມີສີ່ເຫັດນຳກັນໃນແພັກດຽວນະ. ຄຸ້ມຄ່າຢູ່ໃດ໋ ເພາະວ່າມັນມີເຫັດສີ່ຊະນິດຢູ່ໃນຊອງດຽວຫັ້ນນະ. ມື້ນີ້ກໍຊື້ໜໍ່ໄມ້ປິດມາຖົງໜຶ່ງ ແລ້ວກໍຊື້ຜັກຂະແຍງນຳ ແລ້ວກໍໜໍ່ໄມ້ໂຕນີ້ເປັນໜໍ່ໄມ້ນາງເອກເນາະ. ມາລອງແກງກັນເບິ່ງວ່າມື້ນີ້ມັນຊິເປັນຈັ່ງໃດ. ເຄື່ອງໃສ່ກໍມີປະມານນີ້ແຫຼະທຸກຄົນ ມີເຫັດ ມີຜັກຂະແຍງ ແລ້ວມາເບິ່ງກັນເລີຍວ່າມີຫຍັງແດ່. ແລະເຄື່ອງປະກອບຂອງເຮົາກໍລ້າງເສັດເປັນທີ່ຮຽບຮ້ອຍເນາະທຸກຄົນ. ນີ້ແຫຼະ ມີໝາກອຶ ໝາກບວບ ແລ້ວກໍມີເຫັດ ມີຜັກຂະແຍງງາມໆທຸກຄົນ. ຂ້ອຍສະອອນຜັກຂະແຍງມື້ນີ້ຊື້ມາຖືວ່າຄຸ້ມຫຼາຍເນາະ. ໝາກເຜັດຫັ້ນກໍເປັນໝາກເຜັດເປັນລູກໂດດທຸກຄົນເອົາໃສ່. ພໍໝໍ້ຟົດແລ້ວກໍລ່ວງລັດຕັດຕອນ ໜໍ່ໄມ້ກໍຕົ້ມແລ້ວຮຽບຮ້ອຍ ຖອກລົງໄປໃນໝໍ້ເລີຍເນາະທຸກຄົນ. ຕາມດ້ວຍໝາກອຶ ແລ້ວກະຊິມີເຫັດລົງນຳເນາະທຸກຄົນ ເພາະວ່າໜໍ່ໄມ້ຫັ້ນເຮົາຕົ້ມສຸກແລ້ວຫັ້ນນະ ເຮົາກໍເລີຍວ່າໝໍ້ຟົດ ກໍເລີຍວ່າເອົາລົງເລີຍ. ຫຼັງຈາກທຸກຢ່າງສຸກ ເຫັດອ້າວສຸກແລ້ວ ເຮົາກໍຊິເອົາໝາກບວບລົງໄປເນາະ ເພາະບວບມັນສຸກໄວເດ້ທຸກຄົນ. ແລ້ວນາງເອກຂອງເຮົາກໍຕາມລົງໄປດ້ວຍເນາະທຸກຄົນ. ຈັກກະຈັນ ຈັກກະຈັນ ໃຜບໍ່ກິນກໍເລື່ອນຜ່ານເດີທຸກຄົນເດີ. ແຊບໆເດ້ນີ້. ແລ້ວເຮົາກໍຊິເອົາຜັກຂະແຍງລົງໄປ ຫອມໆ ຫອມທະລຸຈໍເລີຍທຸກຄົນ. ຂ້ອຍລະສະອອນ ສະອອນຕອນໃສ່ຜັກຂະແຍງນີ້ນະ ຫອມສຸດໆເລີຍ. ຢາກໃຫ້ກ້ອງນີ້ມັນຮັບກິ່ນໄດ້ເດ້ທຸກຄົນເອີຍ. ແລະໜໍ່ໄມ້ນີ້ນະ ກະສີຂຽວແບບຂຽວງາມອີ່ຫຼີເດ້. ຂ້ອຍກໍບໍ່ຮູ້ວ່າມັນເປັນໜໍ່ໄມ້ອີ່ຫຍັງເນາະ ຮູ້ແຕ່ວ່າມັນເປັນໜໍ່ໄມ້ຍີ່ປຸ່ນນີ້ແຫຼະທຸກຄົນ. ຖົງໜຶ່ງກໍປະມານ 5 ດອນປາຍ ເອົາມາແກງແລ້ວກໍ ໂອ້ຍ ແຊບສຸດ ຄຸ້ມຄ່າຢູ່ທຸກຄົນ. ພໍເອົາຜັກຂະແຍງລົງໄປແລ້ວກໍໄດ້ທີ່ ແລ້ວກໍຕຽມຕັກເສີບແລ້ວບາດນີ້ນະທຸກຄົນ. ຈັກກະຈັນຂອງເຮົາກໍເຕັມໝໍ້ເລີຍ. ຖ້ຽວສຸດທ້າຍແລ້ວເດີ ຈັກກະຈັນນີ້ກໍໄດ້. ຄັນຜູ້ໃດຊິມາຂໍຊື້ ຫຼືວ່າມາຂໍກິນກໍບໍ່ມີແລ້ວເດີ. ຕັກຕຽມໃສ່ຖ້ວຍ ພ້ອມເສີບ ພ້ອມກິນແລ້ວທຸກຄົນເອີຍ. ຂ້ອຍລະສະອອນວ່າຄວາມຫອມຜັກຂະແຍງຫັ້ນນະ. ມື້ນີ້ໄດ້ຜັກຂະແຍງມາໃໝ່ທຸກຄົນ ສົດ ຄັກ ງາມ. ມາທຸກຄົນ ມາກິນນຳກັນ. ບາດນີ້ຄຳແລກແຫກໝານ ຂ້ອຍຈັດກ່ອນໝູ່ເລີຍ. ເຊື່ອບໍ່ວ່າແກງໜໍ່ໄມ້ໝໍ້ນີ້ຂ້ອຍບໍ່ໄດ້ຊິມເລີຍທຸກຄົນ ເຮັດເທື່ອດຽວບາດດຽວແລ້ວເລີຍ. ແລ້ວກໍໃສ່ປາແດກທີ່ວ່າຂ້ອຍຊື້ມາຫັ້ນນະ ໂອ້ຍ ນົວ ທັງນົວທັງຫອມທຸກຄົນ. ແບບຄ້າຍໆ ອີ່ຫຍັງກໍ ພິນແບບ ກິນລົດຊາດຄ້າຍໆຄືເຮົາແກງຢູ່ທົ່ງໄຮ່ທົ່ງນາເລີຍນະ ເພາະວ່າປາແດກມັນຫອມ ຫອມຄ້າຍໆຄືຂີ້ແກບນະ. ກິນໄປນຳ ຢອກຜົວໄປນຳທຸກຄົນ. ເຊື່ອບໍ່ວ່າຖ້ວຍນັ້ນນະ ຂ້ອຍກໍກິນແດ່ ແລ້ວກໍຜົວກິນແດ່ ແລ້ວກໍຕັກມາເພີ່ມ ກ້ຽງຕັບ ເຫຼືອແຕ່ໝາກເຜັດໜ່ວຍດຽວ. ບາດສຸດທ້າຍນະ ຜົວຂ້ອຍນະ ປໍ ລາວມັກແທ້ມັກວ່າ ບໍ່ເຄີຍເຫັນຜົວກິນເນາະ ອັນນັ້ນແກງໜໍ່ໄມ້ຫຼາຍປານນີ້ຈັກເທື່ອທຸກຄົນ. ເທື່ອນີ້ເພິ່ນວ່າ ໂອ້ ແຊບຫຼາຍວ່າຊັ້ນ. ເຊື່ອເລີຍວ່າແກງເທື່ອນີ້ໂຄດແຊບ ແລະອີກຢ່າງໜຶ່ງຂ້ອຍບໍ່ໄດ້ປຸງຮອບສອງເລີຍທຸກຄົນ ປຸງເທື່ອດຽວແລ້ວເລີຍ. ບໍ່ເວົ້າຫຼາຍຢາຍຫ່າງ ມາທຸກຄົນ ມາກິນມາແຊບນຳກັນ. ເບິ່ງຂ້ອຍກໍກິນເອົາກິນເອົາ ກິນແທ້ກິນວ່າ ແຊບທຸກຄົນ. ບໍ່ແມ່ນວ່າຍ້ອງຕົວເອງໄດ້ ເທື່ອນີ້ແກງໜໍ່ໄມ້ບາດດຽວແລ້ວເລີຍ ບໍ່ໄດ້ຊິມຊ້ຳນະ ປຸງບາດດຽວແລ້ວເລີຍນະ. ເພາະວ່າແຕ່ລະເທື່ອຊິຊິມແທ້ຊິມວ່າ ຊິມຈາງຊິມນົວນະ ແຕ່ເທື່ອນີ້ຫັ້ນຕັກມາກິນ ໂອ້ ພໍດີເປະທຸກຄົນ. ເວົ້າເລື່ອງປາແດກຫັ້ນ ປາແດກແມ່ບຸນລ້ຳເດີທຸກຄົນ ບໍ່ໄດ້ໂຄສະນາໃຫ້ລາວ ແຕ່ວ່າມັນແຊບອີ່ຫຼີ.